ອຸ້ຍ ມີໂຕອ້ນນ້ອຍໆ ເບິ່ງດິ ເຕັງໆໆ ນີ້ ມັນເອົາໂຕອ້ນມາຂາຍເດ້ນີ້. ອັນນີ້ແຫຼະໂຕອ້ນແຫ້ງ ນີ້ມັນແຫ້ງ ມັນຈະເປັນຈັ່ງນີ້ເນາະ ເອາະຫຼາມ ອູ້ ຊີ້ນຟານດີ ສົດໆ ເພິ່ນໃສ່ຖົງ ຊິໄດ້ຢາກດີບໍ່ລູກ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຢູ່ບ້ານເນາະ. ມື້ນີ້ກະຄືຕື່ນເຊົ້າມາກະຄືຊິພາພີ່ນ້ອງເນາະ ໄປເລາະຕະຫຼາດຢູ່ໃນໝູ່ບ້ານເນາະ. ຊຶ່ງຕະຫຼາດຢູ່ໃນໝູ່ບ້ານໃນມື້ນີ້ກະບໍ່ຮູ້ວ່າຊິເປັນຈັ່ງໃດ ເພາະວ່າມື້ວານຊືນນີ້ກະຝົນຕົກໜັກເນາະ ຢູ່ໝູ່ບ້ານຂອງເຮົາ. ກໍຕອນນີ້ຄືກຽມຊິໄປຕະຫຼາດໃນຍາມເຊົ້າ. ດຽວຊິໃຫ້ພີ່ນ້ອງເບິ່ງບັນຍາກາດໃນຍາມເຊົ້າຂອງເຮົາເນາະ ວ່າບັນຍາກາດຢູ່ແຖວໝູ່ບ້ານຂອງເຮົາຫັ້ນເປັນຈັ່ງໃດ. ເພາະວ່າເດືອນນີ້ກໍຈະເປັນເດືອນ 4 ແລ້ວເນາະ, ເດືອນ 4 ກໍຄືເປັນເດືອນສົງການແລ້ວ. ມື້ນີ້ກໍປະມານວັນທີ 9 ແລ້ວເນາະພີ່ນ້ອງ. ກໍຄືເຮົາກໍຊິພາພີ່ນ້ອງເນາະ ອອກໄປຕະຫຼາດພ້ອມກັບບັນຍາກາດດີໆໃນຍາມເຊົ້າເນາະພີ່ນ້ອງ. ດຽວຊິໃຫ້ພີ່ນ້ອງເບິ່ງໃນຍາມເຊົ້າຢູ່ໃນໝູ່ບ້ານເນາະ. ນີ້ ໂອ້ໂຫ ບັນຍາກາດກໍຄືໝອກຍັງໜັກເນາະພີ່ນ້ອງເດ. ໝອກຍັງໜັກເນາະ. ອັນນີ້ທາງລົງມາຈາກເຮືອນ ໝອກຍັງໜັກແບບຊີ້ເລີຍພີ່ນ້ອງ. ນີ້ ເບິ່ງທາງເທິງພຸ້ນເນາະ ໝອກ. ອັນນີ້ບໍ່ເຫັນຫຍັງເລີຍເດ້. ອັນນີ້ແມ່ນໝອກເດ້ ບໍ່ແມ່ນອັນນັ້ນເນາະ ບໍ່ແມ່ນຄວັນຫັ້ນນະ. ນີ້ຈະແມ່ນແຖວໃນໝູ່ບ້ານຂອງນຸ່ນເນາະ. ນີ້ ແຖວນີ້ກໍສ່ວນຫຼາຍຈະເປັນເຮືອນເຂົາເຈົ້າໃຫ້ເຊົ່າເນາະ. ມີຄົນມາຂາຍເຄື່ອງຂາຍຂອງ ແລ້ວກໍຮ້ານຂາຍຢາ ຮ້ານແປງໂທລະສັບເນາະ ຢູ່ໃກ້ໆບ້ານນີ້ແຫຼະ. ໃນຍາມເຊົ້າຄືໝອກໜາຈັ່ງຊີ້ເລີຍພີ່ນ້ອງ. ນີ້ ມີທາງຂຶ້ນໄປພຸ້ນ ທາງຂຶ້ນໄປພຸ້ນກໍຈະເປັນໝູ່ບ້ານເນາະ ບ້ານດຽວນີ້ແຫຼະ ແຕ່ວ່າບ້ານຄ່ອນຂ້າງໃຫຍ່ ແລ້ວກໍຢູ່ຕິດແຄມທາງເນາະ. ຮ້ານສ້ອມແປງອັນລົດຈັກ ຢູ່ແຄມທາງແບບນີ້ເລີຍ. ອັນນີ້ເຮົາຊິຍ່າງໄປຕະຫຼາດເນາະ. ນີ້ ໝູ່ບ້ານກໍຈະເປັນໝູ່ບ້ານທີ່ຢູ່ຕາມລຽບຕາມແຄມພູເນາະ. ນີ້ ໝອກຄວາມໜັກ ເຮືອນແຕ່ລະຫຼັງກໍຈະຢູ່ຫ່າງກັນໜ້ອຍໜຶ່ງເນາະ ແຕ່ຢູ່ແຄມທາງ. ອັນນີ້ຊິເປັນທາງເລກທີ 13 ເໜືອຂອງ ສປປ ລາວ. ມັນກໍຈະມີບ່ອນດີບ່ອນບໍ່ດີເນາະ. ແຖວໝູ່ບ້ານນຸ່ນສ່ວນຫຼາຍກໍແມ່ນຄ່ອນຂ້າງດີຫັ້ນແຫຼະ ເພາະວ່າເຂົາເຈົ້າຫາກະແປງເນາະ ຫາກະແປງເປັນແບບຊີ້. ນີ້ ຫ້ວຍນ້ຳຢູ່ໃນໝູ່ບ້ານຊ່ວງນີ້ເນາະພີ່ນ້ອງ ນ້ຳກໍຍັງໜ້ອຍ ແຕ່ໂງ່ນຫີນນີ້ຫຼາຍໆເນາະ. ບັນຍາກາດໃນຍາມເຊົ້າເດີພີ່ນ້ອງ ອັນນີ້ນະ ເດືອນ 4 ເປັນຈັ່ງຊີ້ເນາະ ຄືເປັນເດືອນ 1 ເດືອນ 2 ຫັ້ນນະເນາະ. ໝອກໜັກ ເບິ່ງທາງຫຼັງນຸ່ນ. ນີ້ພະເພິ່ນຈະມາບິນທະບາດຕອນເຊົ້າແລ້ວ ມາບິນທະບາດເນາະ. ເຮົາພໍດີຍ່າງກາຍ. ໄປຕະຫຼາດເນາະ ຍ່າງມາກະຈະມາເຫັນອັນເຮືອນສາວແມ່ມ ແມ່ຍັງບໍ່ຕື່ນຮູ້ເນາະ ຕອນເຊົ້າເພິ່ນກຳລັງແປງເຮືອນ ແປງຢູ່ໃນເຮືອນ. ເອົາໜູເອົາໃສ່ ເອີ ລາຍມັກຫຼາເດີ. ນີ້ ບັນຍາກາດເຊົ້າ ນີ້ເອື້ອຍເພິ່ນໄປຕະຫຼາດມາແລ້ວ ເອື້ອຍເໜືອ. ຢູ່ໝູ່ບ້ານຂອງນຸ່ນເຂົາເຈົ້າກຳລັງແປງເຮືອນ ແປງເຮືອນ ແປງຫຍັງເນາະ. ນີ້ແຕ່ລະຄົນໄປຕະຫຼາດນີ້ຂາດບໍ່ໄດ້ໜໍ່ໄມ້ ເລືອດຢາ ໜໍ່ໄມ້. ງາມມາເລື້ອຍໆ. ເຮືອນຈະເປັນເຮືອນຢູ່ອັນແຄມສັນພູ ຢູ່ແຄມທາງຈັ່ງຊີ້ແຫຼະ. ກຳລັງ ໂອ້ຍ ຂ້າມທາງ ຍ່າງບໍ່ຖືກ. ອັນນີ້ເຮືອນພໍ່ເຖົ້າເນາະ. ກຳລັງແປງ ເດືອນແລ້ວ ເດືອນນີ້ຊິແລ້ວແລ້ວ ເດືອນແລ້ວ. ນຸ່ນພາພີ່ນ້ອງມາເບິ່ງອັນນີ້ ເດືອນນີ້ຊິແລ້ວແລ້ວນີ້. ຂ້ອຍຍັງຂະຫຍັນແຕ່ເຊົ້າ ພໍ່ເຖົ້າເຮົານີ້ ຕື່ນເຊົ້າມາຂາຍເຄື່ອງ ແມ່ເຖົ້າກໍນັ່ງຂາຍເຄື່ອງ ຄ້ຽວໝາກເນາະ ນັ່ງຂາຍເຄື່ອງຄ້ຽວໝາກນີ້. ເຮົາກໍຈະຍ່າງໄປຕະຫຼາດຕໍ່ເນາະ ເມື່ອກີ້ຂຶ້ນມາເລື້ອຍໆ ເພາະວ່າອັນເຮືອນເຮົາບໍ່ໄດ້ຢູ່ຕິດກັບອັນເຮືອນພໍ່ເຖົ້າເຂົາ ຢູ່ໄກເນາະ ຈາກເຮືອນເຮົາຍ່າງມາກະໄກເຕີບ. ໂອ້ຍ ບັນຍາກາດມື້ນີ້ດີ ໝອກໜັກຈັ່ງຊີ້ນະ ອາກາດເຢັນດີເລີຍ ພໍດີດີເນາະ. ແຕ່ວ່າມັນກໍຈະເຮັດໃຫ້ເຮົາເປັນຫວັດເປັນໄອຫັ້ນແຫຼະ ຍ່າງເລາະຈັ່ງຊີ້. ໂອ້ ຍາມເຊົ້າເລາະຫຼິ້ນ ໝູ່ເຂົາເຈົ້າໄປໂລະສົ່ງນ້ຳ ມີເປັນບ້າເລີຍວ່າ. ນີ້ໃກ້ໆຊິຮອດຕະຫຼາດແລ້ວ ໃກ້ໆຊິຮອດຕະຫຼາດແລ້ວ. ໂອ້ຍ ເຈ້ຄົນສວຍ ມີຄົນດຸໝັ່ນແຕ່ເຊົ້າເນາະ ເອື້ອຍ. ເຮົາກໍຍ່າງໃກ້ໆຊິຮອດຕະຫຼາດແລ້ວ ດຽວນີ້ ແຖວຕະຫຼາດກໍຈະອັນຈະເລີນໜ້ອຍໜຶ່ງເນາະ ຈະເປັນເຮືອນຫຼັງໃຫຍ່. ແຖວບ້ານນຸ່ນມັນຈະເປັນເຮືອນຫຼັງນ້ອຍເນາະ ແຖວນີ້ກໍຈະເປັນເຮືອນຫຼັງໃຫຍ່ໆ ເພາະເປັນບ້ານລາວສູງ ໝູ່ບ້ານນຸ່ນຢູ່ນີ້. ອັນນີ້ມັນຈະເປັນຊອຍເຂົ້າໄປພຸ້ນ. ນີ້ ມາເລີຍ ມາເຖິງຕະຫຼາດແລ້ວຈ້າ. ດຽວຊິພາໄປເບິ່ງອັນຮ້ານທີ່ເຮົາມັກຊື້ເຄື່ອງ ຊື້ແນວກິນ ວ່າມື້ນີ້ມີຫຍັງແດ່. ໂອ້ຍ ບໍ່ມີຫຍັງເນາະ ມີແຕ່ຂອງ ອຸ້ຍ ມີໂຕອ້ນນ້ອຍໆ ເບິ່ງດິ ແກງໆໆໆ ນີ້ ມັນເອົາໂຕອ້ນມາຂາຍເດ້ນີ້. ແອບເຂົ້າສານຂາຍຈັ່ງຊີ້ເລີຍນະ. ນີ້ ແນວຢູ່ແນວກິນຢູ່ບ້ານເຮົາເນາະ. ນີ້ ປົກກະຕິ ດຽວເຮົາຈະຂ້າມໄປທາງພຸ້ນກ່ອນ ທາງພຸ້ນແຫຼະຕະຫຼາດ ທາງນີ້ແມ່ນຕະຫຼາດເຮົາມັກຊື້ປະຈຳ ເຂົາຂາຍໜ້ອຍນະເດ້. ຂາຍໜໍ່ຂາຍຈັ່ງຊີ້ເລີຍນະ ນີ້ຂາຍໜໍ່ໄມ້. ໂລປຸງເບິດລະຢາກບໍ່? ຢາກໂດນລະສັກ 30 ໜໍ່ 30. ເບິ່ງເຂົາເຈົ້າໄປຫາໜໍ່ເປັນຈັ່ງນີ້ ເປັນຈັ່ງນີ້ເນາະ. ເບິ່ງ ອັນນີ້ໄອ້ກວ່າໝູ່ໂປ້ມຈັກເກີ. ນີ້ ອັນນີ້ແມ່ນໜໍ່ເຂົາເຈົ້າໄປຫາເນາະ ແລ້ວກໍວິດເອສໜໍ່ເຮົາໄປຫາອັນນ້ອຍໆ ອັນນີ້ ຄັນໄດ້ສ່ຳນີ້ກໍດີແລ້ວ ເຮົາໄປຫາຍັງບໍ່ໄດ້ເນາະ. ເບິ່ງໜໍ່ເຂົາ ອັນນີ້ແຫຼະໜໍ່ໃໝ່ທີ່ນຸ່ນມັກໄປຫານະ ແຕ່ວ່າອັນໜໍ່ອັນນີ້ມັນຈະຂົມ ມັນອອກສູງຊີ້ ມັນຂົມ. ແຕ່ນີ້ເຮົາເລືອກແບບນີ້ ມັນຈະອ່ອນ ຈະບໍ່ຂົມ. ອັນນີ້ ນີ້ ຂາຍໜໍ່ແລ້ວກໍ ອຸ້ຍ ຕຳຄົນ ຂາຍໜໍ່ແລ້ວກໍຂາຍຜັກເນົ່າເນາະ. ອັນນີ້ແຫຼະ ຊະໂອມ ມັນເອີ້ນຜັກເນົ່າຢູ່ບ້ານນີ້ ນີ້ ຂາຍແບບນີ້ເລີຍ. ນີ້ນະ ມາຢຳມືອີກ ເອົາມາຢຳມື ໜໍ່ໂລ 30 ເນາະ. ໄຂ່ໄກ່ ໄຂ່ເປັດ ໂອ້ໂຫ ຊື້ເປັດຊ່ວຍແດ່ ນີ້ ບອກກັບຊື້ເປັດຊ່ວຍ. ອັນນີ້ເປັດໄກ່ເນາະ ຢູ່ຕະຫຼາດໂລ 150,000 ເຮົາຂາຍຖືກກວ່ານັ້ນ ໜໍ່ກໍຂາຍແບບນີ້ເລີຍ. ອັນນີ້ຈະເປັນຕະຫຼາດຢູ່ໃນໝູ່ບ້ານເນາະ ກໍຈະປະມານນີ້ ບໍ່ໃຫຍ່ຫຼາຍເນາະ. ແມ່ນຄົນອື່ນມາ ຫາກໍມາສ້າງປີກາຍນີ້ເນາະ ແຕ່ກ່ອນກໍເປັນຕະຫຼາດນ້ອຍໆ. ນີ້ ເຮົາກໍຈະມາຕະຫຼາດແລ້ວ ອັນນີ້ນະ ອັນໝູ່ບ້ານເຮົາ ຜັກເນົ່ານີ້ຂາດບໍ່ໄດ້ນີ້. ອັນນີ້ແຫຼະໂຕອ້ນແຫ້ງ ນີ້ມັນແຫ້ງ ມັນຈະເປັນຈັ່ງນີ້ເນາະ ເອາະຫຼາມ ເອົາເອາະຫຼາມ ນີ້ ອັນນີ້ແຫຼະໂຕອ້ນແຫ້ງ ເມື່ອກີ້ເຮົາເຫັນນະ ມັນຍັງບໍ່ແຫ້ງເທື່ອ ຍັງເປັນໂຕ ກໍໄອ້ຈຶ່ງຄ່ອຍແວດ. ເອີ ນີ້ມາຍັງປຸງເມີອີກ ຊີ້ນຟານ ຕິວປຸງເມີ. ຍັງທຳມະດາຢູ່ເດ້ 100,000 100,000. ອັນນີ້ຊີ້ນສັນ 200,000. ໂອ້ ຊີ້ນຟານນີ້ ສົດໆ ເພິ່ນໃສ່ຖົງຢາງ ຊິໄດ້ຢາກດີກໍເລີຍ ຊິໄດ້ຈະກວງຈາງ ຢາກດີແຫຼະ ຊື້ເນາະ 100,000 ຮຽບຮ້ອຍ ຊື້ຊີ້ນຟານ ດົນໆໄດ້ກິນ. ເອີຍ ໄອ້ຈົກກະມຸງໄປເປີດເລາະ. 100,000 ຮຽບຮ້ອຍ. ນີ້ ເຮົາກໍຈະມາ 3 ປີ. ນີ້ ອັນນີ້ເຂົາເຈົ້າກໍຂາຍ ນີ້ເຂົ້າປຸ້ນ ຂາຍນີ້ເນາະ ຂາຍເບິດ. ເຮົາຈະຊື້ຊາ ບຸນໂອ ເອີຍ ຂັດວອກກັບເລຍ ນ້ອງປັບລຽບຮ້ອຍ ເອີຍ ຊື້ເຄື່ອງຊ່ວຍແດ່ ໂຄບເມືອງນີ້ເນາະ ບາຍບາຍ ເອື້ອຍເນາະ ຊິໄດ້ 20 ພັນ. ນີ້ເດ້ ກະດົກມັນ 15 ກະໄດ້ 13. ຊື້ຊາເນາະ ຊ່ວຍເອື້ອຍເພິ່ນ ແຊບ ຮ້ານນີ້ແຊບປົກກະຕິ. ເອີ ຂອບໃຈເດີ. ດຽວລອກບໍ່ແວດເນີ ລອກຕ້ອງເບິ່ນແວດນະ ດຽວຕິຈອກ. ນີ້ ແຕ່ຢູ່ໄທເນາະມາ ແຕ່ວ່າເພິ່ນມາຮອດບ້ານ ເພິ່ນກໍມາຂາຍເຄື່ອງຢູ່ນີ້. ບັນຍາກາດໃນຍາມເຊົ້າຄົນກໍຄຶກຄື້ນໜ້ອຍໜຶ່ງ. ອັນນີ້ກໍເອື້ອຍເຂົາມາຂາຍເຄື່ອງຄືກັນ ຂາຍແນວກິນ. ນີ້ ຄືປາກະມົວ. ດຽວນີ້ຕະຫຼາດຂາຍຊີ້ນເນາະ ຊີ້ນງົວ ຊີ້ນຄວາຍ. ມື້ນີ້ຂາຍ ເຂົາເຈົ້າຂ້າໂຕຄວາຍເນາະ ນີ້. ໂອ້ ໂຕໃຫຍ່ ຫູຄວາຍ ສົດໆແບບນີ້ມາປະເລີຍເດີ ຫູຫາງມັນເນາະ. ເອີ ແນວຢູ່ແນວກິນເຂົາເຈົ້າກໍຂາຍ ແຖວນີ້ຂາຍຜັກຂາຍໝີ່ ຮູບຊິ ບາງໂຕະກໍບໍ່ໄດ້ເຕັມ ບາງໂຕະກໍເຕັມ. ນີ້ ໝາກເຜັດເນາະ ງາມໆ ຂາຍເປັນຄົວເດ້ ເຮັດແບບນີ້ຂາຍເລີຍນະ. ນີ້ ເດະຢື ເດະຢື ເອົາຊິມ່ວນອະເວກ ບໍ່ເອົາລະຈ້າ ຊື້ຊີ້ນແລ້ວ. ນີ້ ແນວຢູ່ແນວກິນເນາະ ນີ້ເນາະ. ເຈົ້າກໍຂາຍຜັກຂາຍໝີ່ ຄືຢູ່ຕະຫຼາດທົ່ວໄປເນາະ ອັນບາແຢງ ຕະຫຼາດທົ່ວໄປ. ນີ້ກໍຈະເປັນໂຊນຂາຍຂອງກິນສຸກຈັ່ງຊີ້ ຂາຍຂະໜົມກໍມີເນາະ. ເອີ ສ່ວນຫຼາຍເຂົາເຈົ້າບໍ່ໄດ້ມານັ່ງຕະຫຼາດມື້ນີ້ ເພາະວ່າອັນ ເຂົາເຈົ້າບໍ່ໄດ້ມາຂາຍເຄື່ອງມື້ນີ້ ເພາະວ່າມີງານດອງຢູ່ບ້ານນີ້ ມີສອງງານ ໜ້າຈະໄປຊ່ວຍວຽກຢູ່ງານດອງເນາະ. ກ່ອນຊິແລ້ວນີ້ມັນກໍບໍ່ແມ່ນງ່າຍຫັ້ນນະ. ນີ້ ຍ່າງມາແລ້ວກໍມາຊື້ເຄື່ອງໄດ້ແລ້ວເນາະ ຂອງກິນຂອງເຮົາໃນຍາມເຊົ້າມື້ນີ້ກໍບໍ່ມີຫຍັງຫຼາຍ ໄດ້ຊີ້ນຟານ ແລ້ວກໍຊື້ເລືອດ ຊື້ເລືອດ ແລ້ວກໍຊື້ ເຂົາເຈົ້າເອີ້ນຊາ ຢູ່ບ່ອນອື່ນບໍ່ຮູ້ວ່າເອີ້ນຫຍັງ ເອີ້ນຊາໝາກປີເນາະ. ມັນກໍແຊບຢູ່ ເພາະວ່າຢູ່ເຮືອນມັກກິນ ກໍເລີຍຊື້. ຊິກັບແລ້ວ ນີ້ຍ່າງມາກໍເຈີກັບນາງເດືອນ ຊິໄປໂຮງຮຽນແລ້ວ. ເອີ ໄປລົງກີກາເລີຍ ມາຈອງຮຽນ. ພຸດ ປ.6 ແລ້ວ ປ.5 ແລ້ວ ໄປຮຽນ ຕັ້ງໃຈຮຽນ. ຈຳບັງຕາຢາກຖ່າຍຄລິບເອີມ ບໍ່ເຫັນກັນດົນໆ ໄປໂຮງຮຽນແລ້ວມື້ນີ້. ນີ້ຍ່າງໄປເນາະ ອັນນີ້ມັນບ່ອນຝາກເຄື່ອງ ຈະປະມານນີ້ເນາະ ຢູ່ໃນໝູ່ບ້ານ. ສ່ວນຫຼາຍເຂົາເຈົ້າກໍກຳລັງຕັ້ງເຮືອນໃໝ່ຫັ້ນ ແລ້ວມັນກໍບໍ່ອັນນັ້ນປານໃດ. ເດັກນ້ອຍຍ່າງໄປໂຮງຮຽນແຄມທາງຊີ້ແຫຼະ. ອັນນີ້ມັນໂມງເຂົາເຈົ້າຫາກໍເລີ່ມໄປເນາະ ປົກກະຕິກໍຄືເປັນໂມງກໍໄປແທ້ໆນີ້ ຄົນຈະຫຼາຍຍ່າງຕາມແຄມທາງເນາະ. ແຕ່ວ່ານຸ່ນມາເຊົ້າເນາະ ມາຊື້ຂອງຢູ່ຂອງກິນ ແລ້ວກະໂລດພາພີ່ນ້ອງເບິ່ງບັນຍາກາດໃນຍາມເຊົ້າ ຄື ອາກາດດີເນາະ ຄືແບບເຢັນດີຫັ້ນນະ ແລ້ວກໍໝອກຫຼາຍໆ ມື້ນີ້ ມື້ວານນີ້ຝົນຕົກ ມື້ຊືນຝົນຕົກຫັ້ນນະ ແລ້ວກໍມັນກໍເຮັດໃຫ້ໝອກຫຼາຍເນາະ.